ນີ້ ຖືກຄືກັນນະນີ້ ນີ້ ເປັນໃດ ຮຽບຮ້ອຍທຸກຄົນ ຮຽບຮ້ອຍ. ຂອງຂ້ອຍໃຫຍ່ກວ່າ. ໂອ້ ຄົນລະເທົ່າ ຄົນລະເທົ່າ. ໂອ້ ໄປລົງ ພີ່ລົງ ລອງໝື່ນເດີ ສອງ ສີ່ ຫົກ ແປດ ພຸ້ນລະແປດໂຕ ສອງ ສີ່ ຫົກ ແປດ ເກົ້າ. ໂອ້ ເອົາໂຕເກົ້າເນາະ. ສະບາຍດີຕອນເຊົ້າທຸກຄົນ ພາກັນໄປຢາມເບັດກ່ອນບາດນີ້ 8 ໂມງແລ້ວ. ໄປ ພານປາດຸກວ່າຢາມສວຍໆ ມັນຈຶ່ງຄັກ ເພິ່ນວ່າ ມັນຈັ່ງໄດ້ເຫັນພື້ນທີ່ແຖວນັ້ນໆ ເຫັນເບິດທຸກສິ່ງທຸກຢ່າງວ່າຊັ້ນ. ໄປແຕ່ເດິກມັນມືດ ເພິ່ນວ່າ ແມ່ນບໍ່ລູກພີ່? ໄປສວຍໆ ເພິ່ນວ່າ ຖ້າມັນຖືກບໍ່ຫຼຸດເບັດເພິ່ນ ເພິ່ນຮັບປະກັນ. ໄປ ໄປນຳກັນເບິດສາມ ຖ້າລຸ້ນນຳກັນວ່າຊິຖືກຈັກໂຕ ໃຜຊິມີແຕ້ມ ລະຫວ່າງເຮົາກັບພານປາດຸກ. ເພາະວ່າມື້ວານນີ້ເພິ່ນໃສ່ກາງເວັນນີ້ຖືກສາມໂຕ ຖ້າເບິ່ງກາງຄືນນີ້ຊິຖືກຈັກໂຕທຸກຄົນ. ໄດ້ລົງນ້ຳທຸກຄົນ ຝັ່ງໂຕນີ້ເລິກນະ ຢ່າງເຮົາກໍບໍ່ຫັນລົງ. ເບິ່ງ ເຮົາຊິມາແວ່ເບິ່ງເບັດເຮົາຢູ່ນີ້ກ່ອນ ສາມຫຼັງ ມາໃສ່ໃນວັງໂຕນີ້ ວັງນ້ອຍໆ ແລ້ວມັນເບັດມັນເຫຼືອມາແຕ່ວັງໃຫຍ່ ກໍມາໃສ່ວັງນ້ອຍ ສາມຫຼັງ. ເບິ່ງຊິຖືກບໍ່? ຖືກໄໝ? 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 ເປັນໃດ? ເປັນໃດ? ລູກພີ່ ໂອ້ຍ ຍັງຄືເກົ່າ. ຮຽບຮ້ອຍທຸກຄົນ ຮຽບຮ້ອຍແລ້ວ ແຕ້ມໜຶ່ງແລ້ວ. ໂຫ ເປັນໃດ? ຮຽບຮ້ອຍແລ້ວ ແຕ່ວ່າໂຕບໍ່ໃຫຍ່ທຸກຄົນ ຄືເຮົາເວົ້າຫັ້ນແຫຼະ ຕາມວັງນະ ວັງນ້ອຍກໍຖືກໂຕນ້ອຍ ວັງໃຫຍ່ກໍຖືກໂຕໃຫຍ່. ນີ້ ຖືກກັນແລ້ວລູກພີ່ເອີຍ ນີ້ ນີ້ ຕາມວັງ ຕາມວັງ ວັງນ້ອຍກໍຖືກໂຕນ້ອຍ. ເອົານີ້ ເອົາ ນີ້ ສາມຫຼັງນີ້ກໍໂຕໜຶ່ງແລ້ວ ພານປາດຸກແພ້ແລ້ວນະ ກິນຂາລອຍແລ້ວ ສ່ຳນີ້ກະຖືກ ໂຕນີ້ກະນີ້ ນີ້ ນີ້ ພີ່ ເອົ້າ ໂອ້ ອ້າວ ຕາມຫ້ວຍຕາມຮ່ອງຫັ້ນແຫຼະ ເຫັນບໍ່ ກໍຈັ່ງຢາກໃສ່ວັງໃຫຍ່ ວັງນ້ອຍກໍຖືກແຕ່ນ້ອຍ. ເຮົາໃສ່ຢູ່ນີ້ສາມຫຼັງ ສອງແຕ້ມທຸກຄົນ. ໄປຢາມຢູ່ຫ້ວຍໃຫຍ່ບາດນີ້ ຫ້ວຍນ້ອຍນີ້ຖືກດີເດ້ທຸກຄົນ ແຕ່ວ່າປາມັນບໍ່ໃຫຍ່ນະ ເພາະວ່າຄົນບໍ່ຄ່ອຍໃສ່ ແລ້ວກະປານ້ອຍຫັ້ນແຫຼະທຸກຄົນ ປາແບບວ່າລູກມັນຫັ້ນແຫຼະ ມັນໄຂ່ແຕ່ພຸ້ນ ມັນກໍໃຫຍ່ ສ່ວນແມ່ມັນຫັ້ນ ມັນໄຂ່ແລ້ວມັນລົງໄປຢູ່ວັງຄືເກົ່ານະ ສ່ຳແຂນ ສ່ຳແຂນຫັ້ນ ລົງຢູ່ວັງ ມັນຄືແຕ່ວ່າງຫັ້ນທຸກຄົນ ຫວ່າງ 10 ປີ ຫຼືວ່າ 10 ກວ່າປີນີ້ ມີແຕ່ດຳໆ ຈັກສ່ຳອັນນີ້ແຫຼະ ສ່ຳບີແຂ້ງເລີຍແຫຼະ ຄວາມໃຫຍ່ ປາດຽວນີ້ດອກ ມັນໂຕນ້ອຍນະ ຫວ່າງຫັ້ນ ໂອ້ ຍາວນີ້ເກືອບເປັນສອກພຸ້ນແຫຼະ ປາດຸກ ມັນເປັນໄປຕາມຍຸກຕາມສະໄໝມັນແຫຼະທຸກຄົນ ມັນເລີ່ມເບິດນະ ຢູ່ຫວ່າງຫັ້ນ ໃສ່ເບັດ ໂອ້ ບໍ່ທົນເອົາ ຫວ່າງຫັ້ນ ມີໂຕໃຫຍ່ໆ ດຽວນີ້ ໂອ້ຍ ສ່ຳກັນກັບປາດຸກນາ ຍ່າງດີເຮີ້ຍ ຈະມາເຮັດແອງອາຍແອງອາຍຄືຂີ້ຂາກົນ ໂອ້ຍ ຍັງ ສອງເບັດ ໂອ້ຍ ຄັນມັນຖືກ ມັນພັກໃສ່ໜ້າຜາກຂ້ອຍແລ້ວ ກົບ ໃສ່ແນວນັ້ນ ເຮີ ມຶງໂດເຮັດຫຍັງແຫຼະ ແລ່ນມາຈັກ ຫັ້ນ ຂຶ້ນກົກເປື່ອຍນີ້ ແມ່ນແລ້ວ ສົມຄວນເດ້ບັກໂດ ໂຕທັອບເດີນີ້ ມາໂຕນີ້ ຮະ ໄປ ສອງແຕ້ມແລ້ວໄດ໋ ພານປາດຸກ ສອງແຕ້ມແລ້ວໄດ໋ ບ້າ ກໍຈະເປັນແຕ້ມເນາະ ຖ້າລຸ້ນນຳກັນ ຍັງ ໂອ້ ຫຼາຍຢາມເລີຍເນາະ. ໂອ້ຍ ອັນນີ້ເຂົາໃສ່ອັນນັ້ນຊື່ໆ ໃສ່ແບບວ່າ ມັນບໍ່ອັນນັ້ນ ຈະໄດ້ເດ້ ໃຫ້ມັນມິດ. ໄປ ເຮົາໄປຝັ່ງນີ້ທຸກຄົນ ພາໄປລຸກເບື້ອງນີ້ນະ. ເປັນໃດ ຫຼັງແລກໃນວັງເປັນໃດ? ໂອ້ຍ ພັນກັບຫຍັງເລີຍ. ໄປເກາະອັນນີ້ຊື່ໆ ເກາະເພື່ອຊື່ນະ. ນີ້ຈະໄດ້ຖືກແລ້ວບໍ່? ໂອ້ ແຕ້ມໜຶ່ງແລ້ວບໍ່? ໂອ້ຍ ທາງນີ້ຍັງອັນນັ້ນຢູ່ ຈະເຫຼືອຖົງ. ໂອ້ ຄືລະເດັດວ່າ. ໂອ້ຍ ຢູ່ນີ້ຄືເຫຍື່ອຍັງຢູ່ຝັ່ງນີ້. ແມ່ນແລ້ວ ເລືອກເອົາທາງຄັກໆເນາະ. ທາງນີ້ມັນບໍ່ຄັກຕິ ເຫຍື່ອກໍຍັງນີ້. ເຫຍື່ອກໍຍັງຄືເກົ່າ. ໂອ້ ຫຼາຍຫຼັງແລ້ວເດ້ນີ້ ບໍ່ທັນຖືກຢູ່. ຢາມຫຼາຍຫຼັງແລ້ວບໍ່ຖືກ. ໂອ້ຍ ຫາກໍມາຖືກປາເຊື່ອມຕົວໜຶ່ງນີ້. ຫຼັງນີ້ກໍຈົມເລີຍນີ້. ຫຼັງນີ້ຈະມາຈົມເຖາະວະ. ໂອ້ຍ ໄປເກາະກັບໄມ້ຊື່ໆ. ຫຼຸດນະທຸກຄົນ ເສຍດາຍເດ້. ໂອ້ ໝາກເບັດຈົນລະ ໃສ່ປາດຸກໃຫຍ່. ເອົາ ຕົວນີ້ບໍ່ລະດອກ ຕົວນ້ອຍໆນີ້. ປາເຊື່ອມຕົວນີ້ ກິນຫອຍນະທຸກຄົນ ຫອຍເດືອນະ ຕົວນີ້ຖືກແຕ້ມໜ້ອຍເນາະ. ປາຕົວນີ້ລະແຊບ ປາເຊື່ອມ ເບິດໃນປ່າ ວ່າສະບາຍມັກປາຕົວນີ້ແຫຼະ. ບໍ່ຮັກແຍງນະ ຖ້າແຍງແລ້ວມັນຢາກເຊັດໂລດ. ໂອ້ ປານປາດຸກກໍແມ່ນຖືກອີກບໍ່ຈັກຝັ່ງນັ້ນ. ໂອ້ ຈັ່ງມັນເດັດບໍ່? ຝັ່ງນັ້ນເດັດກວ່າຝັ່ງນີ້ເດ້ນີ້. ຫຍັງ? ໂອ້ ຖືກອີກແລ້ວເນາະ ຂະໜາດ ນາ ແຕ່ລະຮອດຄິວຂ້ອຍນາ. ໂອ້ຍ ຈະໄດ້ເດ້ລູກພີ່ເຮົານີ້ ລະອາຍພານປາດຸກເດ້ນີ້. ຈະມາວ່າລຸ້ນຕົວໃດກໍເຫຍື່ອເຕັມຄືເກົ່າ. ນີ້ກໍເຫຍື່ອເຕັມ ບໍ່ເບິດ. ໂອ້ຍ ຫຼັງນີ້ ຫຼັງນີ້ເຮັດວຽກແລ້ວ ຫຼັງນີ້ເຮັດວຽກແລ້ວ. ປະໂທ້ ລູກພີ່ ພີ່ ນີ້ ນີ້ ຖືກຄືກັນນານີ້ ນີ້ ເປັນໃດ? ເບິ່ງ ເຮົາຊິເບິ່ງ. ໂອ້ ເກາະເລິກເຕີບຢູ່ ເຮົາບໍ່ມີແນວຕັກນະ. ນີ້ ອຶບ ໂອ້ ນີ້ ນີ້ ມີແຕ່ພານປາດຸກນະ ນີ້. ເອົາ ຕົວນີ້ເຫຍື່ອຂີ້ກະເດືອນທຸກຄົນ ເຫຍື່ອຂີ້ກະເດືອນລຽບຮ້ອຍ. ເບິ່ງ ເບິ່ງຢູ່ນີ້ອີກ. ໂອ້ ຫຼຸດທຸກຄົນ ນີ້ເປັນມົງເລີຍ ມັນຫຼຸດນີ້ ນີ້. ໂອ້ ຕົວນັ້ນກໍດຶງ ໂອ້ ໂອ້ ຮະ ນີ້ ໝາກເບັດຈົນລ້າເລີຍ. ຊິຍັງຖືກປາກົດນະ ປາກົດມັນແຫ້ງເດ້ ປາກົດນີ້ ລ້າເລີຍໝາກເບັດເຮົາ. ແຮງອີ່ຫຼີເດີ ແຮງມັນ. ນີ້ ໂອ້ ເກາະຄັກຂະໜາດ. ແຕ້ມໜຶ່ງ ແຕ້ມໜຶ່ງ ເຮົາເບິ່ງນີ້ນະ ນີ້ແຫຼະ ຄັນປາວາງໃຫຍ່ທຸກຄົນ ປາມັນກໍໃຫຍ່ ຖືກເຫຍື່ອໄສ້ເດືອນນະ. ໂອ້ ຄັກ. ຮຽບຮ້ອຍແລ້ວບໍ່? ໂອ້ ຢາມຫຼັງຕໍ່ໄປທຸກຄົນ. ໂອ້ ນ້ຳບົກນະ. ໂອ້ ອີກເດືອນຢູ່ເທິງເລີຍນີ້ ເພາະວ່າມັນບໍ່ມີບ່ອນສຽບ ມັນສຽບຢູ່ເທິງນະ. ປາກົດຮຽບຮ້ອຍແລ້ວທຸກຄົນ ນີ້. ຮຽບຮ້ອຍ ປາກົດ ປາກົດ ຕົວນີ້ເຮົາສຽບນີ້ ນີ້ ປາກົດ ປາກົດ ໂອ້ ໂອ້ ຕົວນີ້ແຫຼະ ຕົວເຫັນບັກເບັດເຮົາລະທຸກຄົນ ບັກນີ້ແຫຼະ. ທີ່ຢູ່ນີ້ກໍຍັງຂີ້ກະເດືອນ ໃຫ້ເຫຍື່ອຍັງນະ. ໂອ້ ຢູ່ນີ້ກໍຍັງ ເອົາຕົວນີ້ກ່ອນ ຈະໄດ້ມັນຫຼຸດ. ເອົາບັກປາກົດກ່ອນນີ້ແຫຼະ ຈະໄດ້ມັນຫຼຸດ. ໃຊ່ລະ ຫຼຸດແລ້ວປະເຈົ້າ ເອົາແຫຼະ ອອກມາລູກພີ່ ອຶບ ນີ້ ຕົວນີ້ແຫຼະທຸກຄົນ ເພາະວ່າມັນກິນບິນໆນະ ນີ້ໆ ແລ້ວມັນເຮັດໃຫ້ໝາກເບັດເຮົາລ້ານະ ນີ້ ນີ້ ຮູ້ສາເຫດແລ້ວວ່າໝາກເບັດເຮົາຫຍັງ ຕົວນີ້ແຫຼະ ນີ້ ມາເບິ່ງບ່ອນນີ້ທຸກຄົນ ບ່ອນອັນເດັດ ນີ້ ຮຽບຮ້ອຍທຸກຄົນ ຮຽບຮ້ອຍ ນີ້ ທຳບ່ອນຄັກຮຽບຮ້ອຍແລ້ວນະ. ນີ້ ນີ້ ອຸ້ຍ ນີ້ ຕ້ອງຫ່ວງ ໂອ້ ໄປ ໄປລູກພີ່ ໄປ ນີ້ ມັນມີຫຼຸດລຸ້ນນີ້ ແອວໃນພານປາດຸກແບບວ່າ ມັນມີຊື່ໃນຕຳນານແລ້ວນະ ພານປາດຸກ ນີ້ທຸກຄົນ ວ່າແລ້ວບ່ອນນີ້ມັນຄັກ ຄວາມມັນແຂງ ເອົາເທົ່ານັ້ນ ນີ້ທຸກຄົນ ມັນບໍ່ແມ່ນນ້ອຍໆໄດ໋ນີ້ ຊ່ຳບີແຂງ ເກືອບແມ່ນຮອດເສົາເຮືອນ ໂອ້ ອຸ້ຍ ໂອ້ຍ ລູກພີ່ ລູກພີ່ ໃຈເຢັນ ເຂົ້າໄປ ນີ້ ຄັກແລ້ວ ຍັງບໍ່ທັນເບິດເບັດເຮົາ ຫາກະເຄິ່ງໜຶ່ງ ຍັງຫຼາຍ ມີລຸ້ນອີກຫຼາຍນະ ພານປາດຸກ ເບິດສິດນະ ພານປາດຸກ ຊ່ຳນັ້ນແຫຼະ ຖືກແຕ່ຊ່ຳນັ້ນແຫຼະ. ມາເບິ່ງຢູ່ນີ້ເປັນໃດ ວ່າໄງ? ໂອ້ຍ ເຫຍື່ອກໍບໍ່ຫຼອນນະຢູ່ນີ້. ເອົາ ມາເບິ່ງບ່ອນເດັດອີກທຸກຄົນ. ໂອ້ຍ ຢູ່ໃນຖ້ຳເຮົາບໍ່ໄດ້ເອົາໂຄມມານະ ຈະໄດ້ຊິເຫັນ. ຢູ່ນີ້ກໍເດັດເດ້ບ່ອນນີ້. ໂອ້ ຂີ້ກະເດືອນຍັງຢູ່. ໄປ ດຽວເອົາຢູ່ນີ້ກ່ອນ. ຫອຍຍັງຢູ່ ນີ້. ແຕ່ເກົ່າບ້າຢູ່ນີ້. ເບິ່ງ ຊິເຂົ້າເບິ່ງໃນຖ້ຳທຸກຄົນ. ບໍ່ມີໂຄມນະ ບໍ່ໄດ້ເອົາໂຄມມາຕອນເຊົ້ານີ້. ໂຄມເບິດ ໄປງົມເອົາແລ້ວແຫຼະ. ຖ້າມັນຖືກກໍຖືກ ບໍ່ຖືກກໍບໍ່ເຫັນນະ. ບໍ່ຖືກທຸກຄົນ ເຫຍື່ອກໍຍັງບໍ່ທັນຫຼອນເຊີຍນະ. ນີ້ ບ້າ ຊິມາວ່າຈັ່ງຊັ້ນ ວ່າຢາມໄວແທ້ນໍ. ໂອ້ຍ ມາເບິ່ງຢູ່ນີ້ ບໍ່ຖືກນະ. ແຕ່ເກົ່າຢູ່ນີ້ບໍ່ ຍັດຍັດແລ້ວບໍ່ຖືກຕົວະ. ເຫຼືອຢູ່ສາມຫຼັງສີ່ຫຼັງນີ້ທຸກຄົນ. ໝາກເບັດເຮົາລ່າຢູ່ນີ້ຫຼັງໜຶ່ງນະ ຄືຊິແມ່ນຖືກປາກົດໃຫຍ່ຕົວະ ຈົນງໍ້ນະໝາກເບັດ ໂພດອີ່ຫຼີ. ຄັນຖືກປາຜານີ້ມັນກືນແນ່ນອນທຸກຄົນ. ປາຜານີ້ອາດຈະບໍ່ງໍ້ນະ ເພາະວ່າມັນກິນກືນຢູ່ແລ້ວພວກນີ້ ກັບປາໄຫຼ. ຄັນຖືກກໍຄືສາຍຂາດໄປເລີຍ. ເປັນໃດຢູ່ນີ້ ບໍ່ຖືກບໍ່? ໂອ້ເນາະ ມາຖືກແມ້ ຖ້າປາດຸກຈະມາໄປກາຍ ບໍ່ຖືກທຸກຄົນ. ຫຼັງນີ້ເດ້ ມາກົງຄັກ. ຖືກໄໝ ຖືກໄໝ? ໂອ້ຍ ເດືອນກະຍັງ ຈະໄດ້ແຕ້ມໜຶ່ງ ໃຫຍ່ສຸດ. ໂອ້ຍ ປ່ອຍມັນຊະ ໃຫ້ມັນໃຫຍ່. ໂອ້ ປ່ອຍ ປ່ອຍ ປ່ອຍມັນກໍຕາຍ. ແນ່ ນ້ຳບົກໄປເລີຍເຮີ້ຍ. ໂອ້ຍເນາະ ເບັດຢູ່ເທິງ. ຕາຍແລ້ວບໍ່? ໂອ້ຍ ຊິເຫຼືອບໍ່ ບໍ່ໃຫ້ປ່ອຍ ມັນກືນລົງເທາະ. ໄປຊະ. ໂອ້ ຄືຊິເບິດແຕ້ມຊ່ຳນີ້ລະເບິ່ງຊົງ. ເບິດແລ້ວນີ້ນະ ບົກມັນ. ໂອ້ຍ ເຂີນໄປແລ້ວເນາະ. ໂອ້ ມັນກໍບໍ່ສວບກິນແດ່. ໂອ້ ພາປາດຸກໃສ່ຢູ່ນີ້ບໍ່ຖື ເຮົາໃສ່ຢູ່ນີ້ ເຫຼືອຫຼັງສຸດທ້າຍ. ເອົາ ມາລຸ້ນນຳກັນ ຫຼັງສຸດທ້າຍ ຫຼັງທ້າຍສຸດ ໃສ່ຢູ່ນີ້. ນ້ຳບົກປາເບິດລະມັ້ງ. ບໍ່ຖືກນະ ນີ້ ຍັງຢູ່ເຫຍື່ອກະ. ເອົ້າ ໄປ ຄືສອງແຕ້ມນັ້ນແຫຼະ. ມາເບິ່ງຜົນງານພານປາດຸກທຸກຄົນ ນີ້. ເອົ້າ ຫົວມັນນີ້ຊ່ຳຝ່າມື. ໂອ້ ເກືອບຊ່ຳບີແຂ້ງເນາະ. ຂ້ອຍຢ້ານມັນຕາບອດບໍ່ຈັກ ມັນຈຶ່ງໄປກິນ. ຫັ້ນ ແມ່ນອີ່ຫຼີນີ້ ຕາມັນໂປ້ ເອີ ຕາມັນໂປ້ນີ້. ໂອ້ ແລ້ວມັນຖືກຄໍ. ໂອ້ ເພິ່ນກໍໄດ້ສອງແຕ້ມທຸກຄົນ ສາມເທິງປາກົດນະ. ເອົ້າ ຂະໜາດເນາະ ສົມຊື່ເພິ່ນອີ່ຫຼີເດ້ ພານປາດຸກ. ເອົາ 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 ຖື ໄປ ຂອງຂ້ອຍປະໄວ້ຢູ່ພຸ້ນພຸ້ນແຫຼະ. ໄປ ຍ່າງ ຍ່າງ ໄປໂດ ໂດ ເອີ ຕົກລົງຫັ້ນ ບໍ່ໄດ້ລົງເອົາເດ້ໂດ. ມາແມ່ ໜູຂະໜາດຫັ້ນ ໜູຫຼາຍ. ໄປ ຖືວ່າສອງແຕ້ມ ພານປາດຸກກໍສອງ ເຮົາກໍສອງ ຕອນເຊົ້ານີ້. ຄັນໄປເລື່ອຍຕົວນ້ອຍໆ ຕົວຍາມມາຫັ້ນສອງ. ໂອ້ຍ ແຕ້ມເຮົາຊິຫຼາຍກວ່າພານປາດຸກເດ້ນີ້. ສະເໝີ. ບໍ່ ຄັນໄປໄລ່ເຖິງມື້ວານນີ້ ເພິ່ນໃສ່ກາງເວັນບໍ່ຊະນະເພິ່ນໃດ໋. ເພິ່ນກິນຂາລອຍແລ້ວ ເພິ່ນສາມແຕ້ມໃນວານນີ້ ເນາະ. ເພິ່ນລອຍເດ້ ພານປາດຸກ. ໂອ້ ວ່າຊິຍາດຕຳແໜ່ງເພິ່ນໃຫ້ມັນຕົກຫຼົ່ນ ບໍ່ຫຼົ່ນເນາະ ຍັງຄອງແຊ້ມໄວ້ຢູ່ເນາະ. ຂະໜາດ ປາດຸກນ້ອຍເຈົ້າ ປາກົດສອງໂຕ. ໝາກເບັດມັນຫັກບໍ່? ຢູ່ໃສ? ໃສ ຂ້ອຍຊິວິເຄາະເບິ່ງມັນເປັນຈັ່ງໃດ. ນີ້ ໃສ່ແປ ໆ ເບິ່ງ ເບິ່ງ ນີ້ ເຫັນບໍ່ ແປໆເລີຍນີ້ ເຫັນບໍ່? ໝາກເບັດກໍຢູ່ໃນນີ້ ມັນຫຼຸດ. ນີ້ແປໆເລີຍ ບໍ່ເຫັນ ປາກົດ. ບໍ່ແມ່ນດອກ ປາຜາ ປາກົດດຶງມັນຫັກຂາດ ປາກົດແຫ້ງເດ້ເດີ. ບໍ່ ບໍ່ແມ່ນ ປາຜາມັນອັນນັ້ນກວ່ານີ້. ເຫັນແລ້ວມັນຂຸດ ມັນ ມັນຖືກແຂ້ວມັນ ມັນກືນໂລດພວກນີ້ ປາກົດ. ເອີ ບໍ່ ປາຜາກັບປາໄຫຼ ລະບົບກືນ. ອັນນີ້ໝາກເບັດລ່າຫຼາຍເທື່ອ ຂ້ອຍສັງເກດໝົດແລ້ວ ປາກົດ ປາກົດໃຫຍ່. ສ່ຳໜຶ່ງມັນກໍລ່າໄດ້ສ່ຳແຂນນະ ຂອງຂ້ອຍ. ໂອ້ ໂອ້ ເອົາມາແທກກັນບໍ່? ພະແຍງນ້ອຍໆ. ໂອ້ ຊິເອົາມາແທກກັນ ເອົາ ເອົາມາແລກກັນ. ໂອ້ຍ ຂອງຂ້ອຍໃຫຍ່ກວ່າ. ໂອ້ ຄົນລະເທົ່າ ຄົນລະເທົ່າ. ໂອ້ຍ ອັນໃດຂອງນາຍພານກະປູ ອັນໃດຂອງນາຍພານປາດຸກ ຊີ້ເບິ່ງ. ນີ້ຂອງພານກະປູ ນີ້ຂອງພານປາດຸກ. ເອົາໂຕໃຫຍ່ໆຕິ ໂຕໃຫຍ່ບໍ່ເອົາ ໄປເອົາໂຕນ້ອຍໆກໍແມ່ນແລ້ວ. ໂຕໃຫຍ່ກໍຄືເກົ່າ ກໍເດີໆໆ ເອົາ ມາແລກກັນໃໝ່ ເອົາ ເອົາເລືອກໂຕໃຫຍ່ລະໄດ໋ບັດນີ້. ເອົາເຮັດ ສ່ຳເສົາເຮືອນປານນີ້ໄດ໋. ໂອ້ ແຕກຕ່າງກັນອີກ ເຫັນບໍ່? ເຫັນບໍ່? ແຕກຕ່າງກັນໂລດໃດ໋. ເອົ້າ ຂະໜາດເນາະ. ເອົ້າ ສະຫຼຸບແລ້ວພານປາດຸກເພິ່ນກິນຂາລອຍ. ຈະໄດ້ ໄດ້ພານກະປູກະແພ້ ແພ້ຂາລອຍແລ້ວ ບັດນີ້ມັນແຕ້ມໂຕມັນບໍ່ໃຫຍ່ທໍ່. ເບິ່ງ ເບິ່ງ ເບິ່ງຂອງເຮົາ ນີ້ແຕ້ມຂອງເຮົາ ນີ້ ສອງໂຕເດ້ແຕ້ມຂອງເຮົານະ ນີ້ ເອົາ ກ່ອນ ໂອ້ ຂອງເພິ່ນສອງແຕ້ມ ໂອ້ ສະເໝີ ບໍ່ຍິ້ມ ສະເໝີ ສະເໝີ ຍິ້ມເປີຍໆ ຂອງແທ້ ເຫັນບໍ່? ໄດ້ແຕ່ໂຕໃຫຍ່ໆເດ້ ຊະນະໄດ້ພານກະປູ ຍິ້ມເປີຍໆ ພຸ້ນ ຍາວພຸ້ນ ຄັກເນາະ. ເອີ ໄປ ບາດນີ້ເມືອ ໃສ່ນຳກັນເລີຍກໍໄດ້ ຈັ່ງບໍ່ຖື ບໍ່ລົງຕຸງຕົວ ຖືວ່າເບັດກົບຈ້ະ. ໂອ້ ສາຍໂຍງເລີຍໂຕນັ້ນຫັ້ນເດ້. ໂອ້ ພາປາດຸກເພິ່ນມາໃສ່ເບັດກົບຢູ່ນີ້ ເອົາເຫຍື່ອຫອຍໃສ່ ເຮັດໂລດ. ໄປ ຊິຍ່າງຖ້າເດີ ຊິໄປຢາມຢູ່ເທິງ ຍ່າງສີ່ຫຼັງ. ຝົນມາອີກແລ້ວທຸກຄົນ ຊິແມ່ນຂີ້ເດຍກະດອນ ມື້ຄືນນີ້ກໍຕົກ ຕອນປະມານທ່ຽງຄືນນະ ດີແຕ່ວ່າເຮົາເຮັດບ່ອນນອນຄັກຢູ່ ປູແປ້ນປູຫຍັງ ມັນກໍບໍ່ໄດ້ຊຸ່ມ ເຮົາກໍນອນໄດ້ນະ. ຮະ ຝົນມາເລີຍ ວ່າຊິເມືອເດ້ທຸກຄົນມື້ນີ້. ໂອ້ ຖືຈົນແຂນຈອງເລີຍປານີ້ ຂອງພານປາດຸກກະສອງແຕ້ມນະ. ແລ້ວກໍລວມເຖິງປາດຸກ ແຕ່ວ່າມັນຖືກຫຼັງຕະບິດຂອງເຮົາສອງແຕ້ມ ລວມແລ້ວຫົກ ເຈັດ ແປດແຕ້ມພຸ້ນປານີ້ ໂຕໃຫຍ່ສີ່ໂຕ. ດຽວຊິໄປຢາມເບິ່ງຢູ່ເທິງອີກນະ ສອງຫຼັງ ໃສ່ຢູ່ຫ້ອງຫຼັງນະ ແຮະ ສີ່ຫຼັງທຸກຄົນ. ແຕ່ປາຊິວອ້າວຫຼາຍອີ່ຫຼີ ຂ້ອຍຢ້ານຫຼອນເບິດແລ້ວ. ຄັນພວກປາຊິວຫຼາຍໆ ບໍ່ແພ້ປາຊິວກິນກ່ອນນະ. ຄັນວ່າໄປໃສ່ຂີ້ກະເດືອນແຮງບໍ່ທັນມັນ. ເອົ້າ ເອົ້າ ນີ້ ເປັນໃດ ສີ່ຫຼັງນະ ໃສ່ຢູ່ນີ້ ບໍ່ຖືກນະທຸກຄົນ. ນີ້ຫຼອນນະ. ປາຊິວແລ້ວກິນກ່ອນ. ຢູ່ນີ້ເດ້ ນີ້ກໍບໍ່ຖືກ ຫຼອນ ຂ້າງຫຼັງນີ້ ຢູ່ນີ້ເປັນໃດ? ໂອ້ ນີ້ກໍຫຼອນ ບໍ່ຖືກ. ນີ້ກໍບໍ່ຖືກ ບ້າ ບໍ່ໜ້າເຊື່ອນະ. ໄປ ເມືອໂລດ ສີ່ຫຼັງນີ້ບໍ່ຖືກ. ຊິໄດ້ ໂອ້ ເນາະ ຂະໜາດ ບໍ່ໄດ້ຊູໂຕນີ້ດອກນີ້. ໂອ້ຍ ບໍ່ໄດ້ຊູ ໂອ້ຍ ຖືໜັກ 70-80 ຂະໜາດ. ເອົາ ຈະໄດ້ລະ ຟືນເຮົາ ໂອ້ຍ ດັງຟືນດັງໄຟກໍຍັງຍາກເນາະ ເພາະວ່າຕູດໄປພຸ້ນອີກ. ໂອ້ ລຳບາກແລ້ວບາດນີ້. ໂອ້ ບ່ອນຢູ່ກໍໄດ້ ຄັນຝົນຕົກເຮັດອີ່ຫຍັງກໍລຳບາກໄປເບິດນະ. ນີ້ເບັດເຮົາທຸກຄົນ ອັນນີ້ວ່າເຮັດບໍ່ເບິດນະນີ້ນະ. ຕົວນີ້ຍັງລົງໝາກເບັດໄວ້ຢູ່ເຮືອນ. ເອົາ ເອົາເມືອເບິດ. ຈະໄດ້ໄປເຍືອງຮອດໃສລະມື້ຄືນນີ້? ໄປຮອດທີບ ເກືອບລົງ. ໂອ້ ຕັກ ບໍ່ແມ່ນ ມັນເປັນສາມສີ່ແຍກ. ບໍ່ແມ່ນວຽນໄປວຽນມາແຖວນີ້ບໍ່ຈັກ. ໂອ້ຍ ເບິ່ງໂລດ ຂ້ອຍເຫັນບັກໂດຈະໄດ້ມາບ່ອນ ຈະໄດ້ມາບ່ອນ ແນວໃດວະບັກໂດ ເຂົາວ່າ ມານອນຄົດຢູ່ນີ້ ໃສລູກພີ່ຄືບໍ່ເຫັນ? ບໍ່ແມ່ນໄປເພາະຫັ້ນ. ໂອ້ ທາງສຽງລະຫັດປືນ ມອງເຮົາລົງຫັ້ນແຫຼະ ມອງໄຕ່ຄອນຂຶ້ນໄປ. ໂອ້ຍ ມັນໄປແຖວເດີ່ນໆແຖວນັ້ນ ເຂົາວ່ານີ້ ມັນແອຫຼາຍແຖວນີ້ ວ່າໄປຢູ່ພຸ້ນ. ເຂົາໄປຕະບິດນີ້ ຕົວນີ້ໄວ້ເບິ່ງທີຫຼັງ ໄວ້ເບິ່ງຕອນຊິມາ ບໍ່ໄດ້ເບິ່ງຊ້ຳ. ໄປຕົວນີ້ກະໂຕນໃສ່ພຸ້ນ ຍອດຫີນກອງ ເລາະຕາມດ່ານເລາະພຸ້ນ ໄປຮອດ ນະ ຂະໜາດເນາະ. ພໍດີຕີ 1 ເພິ່ນມາມື້ຄືນນີ້ ນ້ຳແຊ່. ເອົ້າ ໂອ້ ມອງຍິງຜ່ານກັບ ບ່ອນໜຶ້ງເຂົ້າໜຶ້ງນ້ຳກໍຍັງຍາກເລີຍ ຈັກໜ້ອຍຝົນຕົກ. ມອງຍິງຜ່ານກັບ ເອົ້າ ນີ້ ດີແຕ່ວ່າເຮົາເອົາແປ້ນມາຮອງມາປູທຸກຄົນ ມັນເລີຍບໍ່ອັນນັ້ນນະ ມັນເລີຍບໍ່ຊຸ່ມບໍ່ປຽກ. ນີ້ ມັນເປັນຫີນກໍປຽກຄືຈັ່ງຊັ້ນແຫຼະນີ້ ມັນໄຫຼມານະ. ອັນນີ້ມັນໄຫຼ ມັນກໍໄປພື້ນເລີຍນີ້ ມັນໄຫຼລົງຕາມພື້ນໄປເລີຍ. ເອົາ ຫຍັງກໍຕາມ ໂອ້ ຫຍຸ້ງຍາກໄປເບິດຍາມຝົນນີ້. ຮອບນີ້ມີແຕ່ປາດຸກອ້ອຍຕ້ອຍ. ໂອ້ ໝານເນາະ ຟາຍປາດຸກນີ້. ນີ້ເຮົາກໍບໍ່ໄດ້ກາງນີ້ເຮົາ ໄວ້ໃນກະທຸງຫັ້ນແຫຼະ ຈັກໜ້ອຍປາຊິວມັນກໍລອຍມາຖືກ ເພາະວ່າຝົນຕົກ. ກິນແບບວ່າອາຫານທີ່ເຮົາກໍຕ້ອງເອົາລົງຕົວນີ້ທີ່ໄດ້ ພໍໄດ້ແກ່ຂອດເຂົ້າຕົວນີ້ ແນ່ໝົດແລ້ວ. ເອົາ ໂອ້ ໝາກເບັດລຸ້ນໃດອີກຕົວນີ້? ໂອ້ຍ ໃສ່ ນີ້ໝາກເບັດປາຜາ. ເອີ ໂອ້ ເບິ່ງຕີນມາ ໂອ້ ໂອ້ ເບັດຜຽດພັນປາດຸກກໍມີເດີພຸ້ນ. ເບັດປາຜາ ເບັດປາຜາເພິ່ນ. ໂອ້ ແຖວວັງນອງເຮົາໄປໃສ່ປັບໂລດເລີຍ ຄັກເນາະ. ໄດ້ມາແຕ່ໃສລະໝາກເບັດນະ? ຊື້ ສັ່ງມາ ສັ່ງມາແຕ່ໄທ. ລູກຊາຍເອົາມາ ລູກຊາຍເອົາມາໃຫ້. ໂອ້ ໝາກລະ ໝາກລະ ໂອ້ ເຊືອກເອັນ ໝາກລະບາດ ເຊືອກນີ້ກໍຄັກເນາະ ໝາກລະບາດ. ປະມານ ເກາະມັນ ປະມານມິນ 2 ມິນພຸ້ນເດ້ນີ້. ນີ້ເກາະມັນນີ້ ພຸ້ນ ນີ້ ສາຍເອັດ ປະມານ 2 ມິນ. ນີ້ໝາກເບັດບັກໃຫຍ່ມັນ. ໂອ້ ຄັກແລ້ວໄປໄດ້ຕົວນີ້. ບໍ່ໄດ້ລອງເກາະປາເກ ແລ້ວກໍດຶງມັນຊິງໍບໍ່ເນາະ? ລອງເບິ່ງເດີ. ເກາະຟານກະປູກ່ອນ. ເຫັນປາກົດເຮັດບໍ່ໄດ້ງໍບາດນັ້ນ ພິສູດ ພິສູດ ແຕ່ວ່າ ພວກແຊບນີ້ສູ້ແຊບບໍ່ໄດ້. ເອົ້າ ເກາະໂລດ. ບໍ່ຕິແລ້ວ ຍ່າງໄວຫຼາຍ ເຂົາກໍ ບໍ່ຕິແລ້ວ ຂອງໝູ່ເປັນອັນນັ້ນ ພານປາດຸກ ແມວແລ້ວ ວ່າຊິຊະນະ ເວົ້າ ໃສ່ເຊືອກຍາວໆ ແລ້ວໃຫ້ເພິ່ນຍ່າງກ່ອນ ກະວ່າເຮົາລອຍຂາ ເຮົາດຶງໄວ້ ເກາະປາກໄວ້ ແລ້ວກໍເຫຼັ້ມໜຶ່ງ ເບັດໝາກໜຶ່ງ ເຮົາກໍເກາະກົ້ນໄວ້ ຍຸບ ເວລາມັນຊິຕົດ ຍຸບໄວ້. ໂອ້ ຫັ້ນແຫຼະ ຕົວເຮົາຊິກິນສອງ ສີ່ໂຕເນາະ ປາກົດສອງ ສາມ ສາມ ປາເຊື່ອມໂຕໜຶ່ງ. ຕອນນີ້ເຮົາຢູ່ນີ້ ອັນນີ້ກ່ອນ ຫຼົບຝົນກ່ອນ. ຊິເມືອບໍ່ມື້ນີ້? ໂອ້ຍ ບໍ່ໄດ້ຢູ່ ບໍ່ໄດ້ຢູ່ເນາະ ບໍ່ຢູ່ ຝົນຕົກກໍບໍ່ຢູ່ ບໍ່ຢູ່ ເອົາຫຍັງມາຜູກໄວ້ກໍບໍ່ຢູ່ ບໍ່ ແກ້ອອກ ມັນກຳນົດແລ້ວເດ້ ມັນກຳນົດແລ້ວເນາະ ສີ່ຄືນ ເຮົາໄດ້ແຕ້ມເພີ່ມ ໂອ້ ເອົາ ເຮົາຊິຢູ່ຕໍ່ໄປກໍ ກໍແມ່ນມື້ຄືນທີສາມມາໃສ່ແຮງເພີ່ມຄັກແລ້ວ ເຮົາບໍ່ໄດ້ໃສ່ມື້ນະ ມາຮອບນີ້ນີ້ ບໍ່ໄດ້ຂາດອາຫານແລ້ວເນາະ ເລີ່ມແລ້ວເດ້ນີ້ເນາະ ແຮງເນາະ ວ່າເລີ່ມແລ້ວນີ້ເນາະ ເລີ່ມຊິອ້ວນແລ້ວ ບາງຢ່າງນີ້ບໍ່ປານໃດແນວກິນ ຮອບນີ້ແນວກິນບໍ່ໄດ້ຂາດ ໜັງກອບກໍໄດ້ກິນ ຄັນໄປຊິເອົາດຸ ດຸຈ່ອຍເລີຍຊະ ຈ່ອຍ ອັນນີ້ບໍ່ຈ່ອຍດອກ ຄັນປາກະພັນກະປູແບບຊ່ຳນີ້ເລີຍ ໄປກິນກະປູແຮງຄັກ ແຮງຈ່ອຍ ເອົາ ໝາກລັງແຂງ ໄປຊ່ວຍເຂົາບໍ່ເຮີ້ຍ? ເທີສວຍຂ້າວຫຼື? ໂອ້ຍ ປາດຸກເຮັດອັນນັ້ນ ໝາກຫຍັງເອີ້ນ? ໝາກນ້ຳ ຂະໜາດ ໝາກນ້ຳຈະບານຊິປົງຢູ່ໃນນີ້ ໂດ ໂດເອີຍ ໂດເອີຍ ໂດ ໂດ ບັກໂດເອີຍ ຈະໄດ້ໄປລະລູກພີ່ ມື້ຄືນນີ້ມາກ່ອນລູກພີ່. ຈະໄດ້ກິນລູກເວ້ ແກງ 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 ແກງປາກົດ ເປັນຈັ່ງໃດ? ໂອ້ ຢ້ຽມ ໂອ້ ຂະໜາດເນາະ ນີ້ ໂອ້ ບໍ່ມີໝ່ອງຕິ ຄັນບໍ່ໄດ້ສີ່ຄືນນີ້ບໍ່ຍອມເມືອ ຄັນບໍ່ໄດ້ກິນແກງປາກົດເນາະ ແກງປາກົດສີ່ໂຕ ໂອ້ ເນາະ ນ້ຳປາເຊື່ອມແດ່ພຸ້ນ ພໍດີໝໍ້ໜຶ່ງ ເຄິ່ງໝໍ້ ປະຫວັດເລີຍ ເອີ ເອົາ ສຸກແລ້ວບໍ່ນີ້? ສຸກແລ້ວ ນອນບຽດກັນກັບພັນປາດຸກ ໝູ່ກັນເດ້ມື້ຄືນນີ້ ນອນກອດກັນ ຂະໜາດເນາະ ເນາະ ນອນຢູ່ນຳກັນເນາະ ວ່າແຕ່ຍຶກເນາະ ມັນກໍຍຶກຄືກັນ ເອົາ ບໍ່ມີເຮັດ ເອົາ ແລ້ວກໍອອກມາ ເປື່ອຍ ໂອ້ ແຮງ ຮະ ກິນຢູ່ບ່ອນເລີຍບໍ່? ກິນຢູ່ບ່ອນ ຂອງເຮົາຊິເມືອລະ ຂອງຊິເມືອລະເນາະ ກິນຢູ່ນີ້ເລີຍ ເອົາ ເຮັດຊະ ນີ້ ເຫັນບໍ່ ຕົວໃຫຍ່ ອ້າວ ນີ້ ປາດຸກເຍາະ ຕົວນີ້ຮະ ມັນໃຫຍ່ໂພດ ຫາງມັນນ້ອຍໆ ນີ້ ແລ້ວທຸກຄົນ ໂອ້ ເຄື່ອງອັນນີ້ນີ້ແຂ່ງກັນເດ້ກັບຫຼວງພໍ່ເນາະ ເຄື່ອງເທດເດ້ ຂະໜາດ ລູກ ລູກກິນເຂົ້າ ຈະມານອນອາກລາກ ລູກ ເອົາ ມາທຸກຄົນມາ ກິນເຂົ້ານຳກັນ ກິນເຂົ້າແລ້ວກໍຊິພາກັນເດີນທາງກັບບ້ານໄດ້ບັດນີ້ ແມ່ນນະ ເຮີ້ຍ ເອົາ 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 ຫຍັງມັນຍ່ອຍ ໂອ້ຍ ຂະໜາດ ເມືອນີ້ພັກຜ່ອນຈັກມື້ຈຶ່ງຈະຂຶ້ນມາ? ບໍ່ເຫິງດອກ ບໍ່ເຫິງບໍ່? ໄປທາງໂຄກບໍ່ກ່ອນ ບໍ່ທົນລົງນ້ຳນຳກັນກິນຕີນ ໄປທາງໂຄກແລ້ວບັດນີ້ ໄປຫາເອົາໜັງກອບອັນນັ້ນກ່ອນ ໜັງກອບບັກເວີບໍ່ໄດ້ກິນເຫິງເລີຍ ເຫັນຫັ້ນຕິ ເຫັນກິນເລື້ອຍໆ ບໍ່ເອົາໄດ້ບັດນີ້ ເອົາບັກເວີ ຄອຍແຕ່ວ່າມັນໄດ້ ໄດ້ບໍ່ມີດອກ ຄວາມເພິ່ນຢາກໄດ້ ໂອ້ ບັດນີ້ມັກ ຕາຍມີມຸກ ແຕ່ວ່າຊິຍິງກວ່າຕາເຫັນ ຢ່າໄປເຊື່ອເດີ ຄົນຕົວນີ້ ໃຜຊິໄປຍິງໝູເອົາເຈົ້າ ຕາ ອາ ແມງມຸມແຮງ ຫຸງໃສ່ກັບໄຟເຈົ້າແຮງຄັກ. ໄປປາດຸກ ໄດ້ເຫັນບໍ່ດ້ວຍຕາຫຍັງຄືຕົວ ຂະໜາດເນາະ. ໂອ້ ປາກົດນີ້ຄັກນະ ນີ້. ໂອ້ ມາກັນນີ້ກັນນີ້ພໍດີ. ເຂົາເອົາກະຊາຍມາ ຄວບຄຸມກະຊາຍ ກະຊາຍມັນເປັນແຮງຄັກເດ້. ບ້ານເຮົາບໍ່ມີ ຕ້ອງກິນແຕ່ຢູ່ໄທເອງເດ້. ຫຼາຍ ພວມຝົນມັນເຊົ້ານີ້ ແຕ່ມັນຕົກມາ ຈັກຊິເກັບຕົວໃດຕົວໃດ. ເຂົາກິນແລ້ວເຂົາເກັບເຄື່ອງ. ໝໍນີ້ກິນບໍ່ຫຼາຍ ບໍ່ຮອດເຫງົ້າ. ຢາກຈະໄດ້ບໍ່ເກີນສາມ ສີ່ ກໍຢຸດແລ້ວ ຕາມສະບາຍ. ເອົາ ກິນເຂົ້າແລ້ວກໍມາເບິ່ງປາເຮົາທຸກຄົນ ຕາຍຈັກໂຕ. ໂອ້ ໂຕໃດມາໃໝ່ນີ້ ໂຕໃຫຍ່ນີ້ສີ່ເນາະ. ໂຕນ້ອຍນີ້ສອງ. ໂອ້ຍ ສອງມາໃສ່ກັບໂຕນີ້ ມັນເປັນເທົ່າໃດ? ສຸໂຂ ເມືອງປາດຸກ. ໂອ້ ຜູ້ນີ້ເພິ່ນກໍນ້ອຍໆນະ ເອົາເຂົ້າໄວ້ໃຫ້ເບິ່ງບໍ່ໄດ້. ບໍ່ເບິ່ງຢູ່. ໂອ້ ຕາຍແລ້ວບໍ່ຈັກ ບໍ່ມີ. ໂອ້ ເອົາຕໍ່ເລີຍ ມີແຕ່ປາດຸກພຸ້ນແຫຼະ ໄປເບິ່ງຢູ່ເຮືອນພຸ້ນແຫຼະ ເທຢູ່ເຮືອນພຸ້ນແຫຼະ. ເອົາມາໃກ້ໆໜ້ອຍຕິລູກພີ່ ແຕ່ນ້ຳຫັ້ນ ດຽວມັນອອກປລຸດໃສ່ລະຫັ້ນ. ຕຸ້ຍສາມໂຕເນາະ ຕຸ້ຍສາມ ມີແຕ່ໂຕໃຫຍ່ໆຊ້ຳພຸ້ນ. ເສຍດາຍເດ້ທຸກຄົນ ມັນອັບນະ ເຮົາຂັງມັນຫຼາຍເດ້ ປາ 10 ປາຍໂຕ ມັນແຍ່ກັນລຽບຮ້ອຍນີ້ ໃຫຍ່ປາດຸກຕົວນີ້. ເອົາ ໃຫ້ທ່ານປາດຸກເອືອບ ເຂົ້າໃຫ້ບັກໂດະກ່ອນ. ເຮົາບໍ່ຕ້ອງເຮັດໝຸ່ນ ມານີ້ບໍ່ມັກໝຸ່ນ ມັກໂຄລເຄລ. ເອົາໂດະ. ກິນລູກພີ່ ໃຫ້ເຈົ້າເປັນລູກພີ່ຂ້ອຍຊະ. ເອົາ ເກັບ ເກັບລູກພີ່ ເມືອໄດ້ມື້ນີ້ຫັ້ນ. ເຂົາເກັບ ເພິ່ນຢູ່ເຊີຍເບິ່ງ. ໂອ້ຍ ຂ້ອຍຕໍ່ໃຫ້ພວກເຈົ້າເກັບກ່ອນ. ຄັນເກັບນຳກັນຈັ່ງນັ້ນຊິປົນກັນເຄື່ອງຂອງ ເຈົ້າຊິຈັບຂອງຂ້ອຍ ຂ້ອຍຊິຈັບຂອງເຈົ້າ. ໃຫ້ພວກເຈົ້າເກັບໃຫ້ມັນແລ້ວເບິດຊະ ແລ້ວຂ້ອຍຊິເກັບນຳຫຼັງ. ເອົາຈັ່ງຊີ້ເນາະລູກພີ່. ເອົາ ໂອ້ ເຮົາກໍເຫັນໜ້າຕາເວັນພຸ້ນ ເຫັນປະມານ 10 ນາທີ ຈັ່ງນັ້ນກໍເສຍແລ້ວໜ້າຕາເວັນນີ້ກໍໄດ້. ເອົາ ຝົນມາແລ້ວບາດນີ້ ເກັບເຄື່ອງເກັບຂອງແລ້ວແຫຼະທຸກຄົນ ບາດນີ້ໄປ ພ້ອມເດີນທາງນະ. ໂອ້ ຮອບນີ້ຖືວ່າໝານພໍສົມຄວນນະ. ຄັນໄປໄລ່ລວມການທີ່ເຮົາຢູ່ນີ້ບໍ່ຢາກປານໃດ ມັນຫຼາຍຄືນເດ້. ແຕ່ກໍຫ້ວຍ ໂອ້ ແບ່ງກັນຖືເດ້ກັບພັນປາດຸກ. ສ່ວນເຮົາຊິຖືຕົວນັ້ນ ຕົວໃດເພິ່ນຖືເພິ່ນກໍເອົາຄືນໄວ້ໄດ໋ ຢ່າໃຫ້ມັນສະເດັດນ້ຳ. ຕົວໃດເພິ່ນປະໃຫ້ເຮົາ ເພິ່ນແຊ່ໄວ້ຢູ່ນີ້ແຫຼະ. ຂະໜາດພັນປາດຸກ ໂອ້ຍ ຢາກໄດ້ຈັກ 80 ຄົນແນວນີ້. ຮະ ໂອ້ໂຫ ໂຫດອີ່ຫຼີ ປາດຸກມີແຕ່ຊ່ຳເສົາເຮືອນ. ຍ່າງທຸກຄົນບາດນີ້ ໂອ້ ຈົນມື້ໜຶ່ງກໍພວດນີ້ໄປເຊື່ອງປາຄືເກົ່ານະ. ເພື່ອຊິຮອດພຸ້ນບໍ່ຮູ້ວ່າຈັກໂມງນະ ຕອນນີ້ 11 ໂມງແລ້ວ. ໃຊ້ເວລາເດີນທາງຊິຢູ່ລະຫວ່າງ 2-3 ຊົ່ວໂມງ. ຄັນເຮົາຍ່າງໄວກໍປະມານ 2 ຊົ່ວໂມງນະ. ຄັນເຮົາຍ່າງຊ້າກໍ 3-4 ພຸ້ນແຫຼະ. ຂະໜາດເນາະ ເບັດນີ້ກໍບໍ່ເຊື່ອງໄວ້ບໍ່? ຮະ ເອີຍ ເປັນຫຍັງໃນຫ້ວຍນ້ອຍໆ. ໂອ້ ນະ ບໍ່ເຊື່ອງໄວ້ບໍ່ລູກພີ່ເບັດນີ້? ບໍ່. ຂະໜາດເນາະ ຢ້ານເຂົາເອົາບໍ່? ເບັດໝານເນາະ ຂະໜາດ. ໄປ ຍ່າງໆ ບາດນີ້ ພໍແຮງແລ້ວ ຄືຈະຮອດພຸ້ນ. ຈະໄດ້ໂດ ໂອ້ ພີ້ ເຂົ້າມາພີ້ ມັນຈັ່ງບໍ່ແຫ້ງ. ຫັ້ນ ບັກໂດມັນຍັງຮູ້ຈັກ. ເມີນເດ້ນີ້. ໄປຫັ້ນແລ້ວເມີນລູກພີ່ ຕົກພຸ້ນເດ້. ໂອ້ ຄິດວ່າອີ່ຫຍັງ ບຸບະ ບຸບະ. ໂຕ ປີໃດປີນັ້ນ ນັ້ນນີ້ ນີ້ ຮະ ໂອ້ ທາງເມີນແລ້ວ ຝົນຕົກໃສ່ນີ້. ມາແລ້ວທຸກຄົນ ຝົນນີ້ ຕົກຄູ່ມື້ຄູ່ເວັນ ພັກຜ່ອນປະມານ 10 ນາທີ 20 ນາທີ ມາອີກ. ຍັງດີແຕ່ວ່າເຮົາເກັບເຄື່ອງເກັບຂອງແລ້ວນະ ຈັ່ງມາກະຢ່າມັນ ໄປ ເມືອ ມາແຮງໆໂລດ ຍ່າງຈັ່ງບໍ່ເມື່ອຍ ມາແຮງກວ່ານີ້ອີກ. ໄດ້ດັ່ງໃຈນີ້ແໝ ຢ້ຽມ ຄັກຂະໜາດນີ້. ຝົນຕົກແປັບດຽວທຸກຄົນ ນ້ຳໄວຂະໜາດ. ໂອ້ ຊິໄດ້ ເອົາ ໂອ້ ນ້ຳຫີນ ບໍ່ຕ້ອງຫ່ວງ ຫົວນີ້ ເຮັດ ບັກໂດຖືກໃຈຂະໜາດແຫຼະ. ໂອ້ ຫົວນ້ອຍໆນີ້ ໜາວບໍ່ບັກຫຳ? ໜາວບໍ່? ຊົນອຸ້ມຊົນຫຍັງຄືເຂົາຫັ້ນ. ໂອ້ ໂອ້ ຝົນມາແລ້ວ ດຽວລີ້ພັນປາດຸກກ່ອນ ເຈີເພິ່ນໃຫ້ເພິ່ນຕື່ນນະ. ຍ່າງມານຳຫຼັງ. ເຢັບ ບໍ່ໄດ້ເຫັນເດ້ເນາະ. ໂອ້ຍ ຄັນແນວນີ້ບັກເມີສວບຂາກັນໄປຂ້າງໜຶ່ງແລ້ວ ພັນປາດຸກ. ໄປ ຍ່າງໄປ ລົງລູກພີ່ລົງ ລະວັງເມີນເດີ. ບອກຄົນອື່ນນີ້ ຕົວເອງເມີນເອງນີ້ເນາະ. ເຂົາກະໂບກຄືຊິບໍ່ເມີນດອກ ເຮົານີ້ຕິ. ເອົ້າ ຝົນກະນຳເຂົ້າມາ ຕົກເຂົ້າມາອີກ ມັນຍັງບໍ່ທັນແຮງປານໃດ ລົງມາອີກ ແຮງໆກວ່ານີ້. ເຮົາຍ່າງຝົນຕົກຫ້ຳນີ້ດີໄປຢ່າງໜຶ່ງນະທຸກຄົນ ມັນບໍ່ເມື່ອຍ ມັນເຢັນເລີຍນະ. ແຕ່ຂໍ້ເສຍຂອງມັນຄືມັນເມີນ ທຸກຄົນ ທາງມັນເມີນນະ. ແຕ່ຂໍ້ດີຂອງມັນຄືມັນບໍ່ເມື່ອຍ ຍ່າງ ຖ້າວ່າມັນແດດ ເຮົາຍ່າງປະມານກິໂລ 2 ກິໂລ ຫຼືວ່າ 3 ກິໂລ ເຮົາກໍຕ້ອງພັກຜ່ອນແລ້ວ ເຮົາເມື່ອຍນະ. ຈະໄດ້ແຫ້ງ ຫາເລີ່ມຊິສຸກແລ້ວບໍ່? ກຳລັງເຮີມບໍ່ຕອນນີ້? ເຮີມ ມັນຈະ ມັນສຸກ ແລ້ວ ມັນສຸກແລ້ວບໍ່? ໂອ້ຍ ມີຢູ່ປະມານ 10 ໂລ. ຝົນຕົກໃສ່ມັນກໍເພີ່ມຄວາມໜັກເຂົ້າໄປເນາະ. ແລ້ວ ອົດເອົາ ຊິຮອດແລ້ວລະ. ຕົວນີ້ກໍປະມານ 5 ໂລ. ຖິ້ມຕິ. ບໍ່ ບາດນີ້ຍັງບໍ່ເອົາໄປຖືໃຫ້ຢູ່ບາດນີ້. ຫື? ເອົ້າ ເວົ້າໃສ່ປານນີ້ຍັງບໍ່ຮູ້ສຶກຢູ່. ຊິຖືໃຫ້ຫຍັງຂອງໃຜຂອງມັນ. ກິນເຂົ້າຫັ້ນເດ້ ຍາມຫິວກໍບໍ່ເຫັນກິນແທນກັນໄດ້. ຂ້ອຍກິນຈົນອີ່ມເດ້ແຫຼະ. ຫັ້ນ ອັນນີ້ຂ້ອຍຖືຂ້ອຍກໍໜັກ ແຕ່ວ່າເວົ້າ ເນາະ. ຝົນນີ້ມາອີກແລ້ວທຸກຄົນ ກຳລັງຮອດດ່ານໃຫຍ່. ຍ່າງແລ້ວແມ່ລູກພີ່ ແຕ່ວ່າຊຶ້ງຢູ່ຫັ້ນ. ໄປ ເຝົ້າຍ່າງ ເຝົ້າຮອດໄຮ່ ເຝົ້າປັ່ນແນວກິນແນວຢາກ ເຝົ້າເມືອ. ໄປ ໄປ ໄປທຸກຄົນໄປ. ໂອ້ຍ ຝົນຕົກຫ້ຳຕັ້ງແຕ່ຖ້ຳເທິງພຸ້ນ ຈົນຮອດພີ້ກໍຍັງບໍ່ທັນເຊົາຢູ່. ຮອດໄຮ່ ແລ້ວບາດນີ້. ປາທູຄືວ່າຕາຍເນາະ. ຍັງ ຊິປັນກັນກ່ອນ ນີ້ ຕາຍ. ບໍ່ມີ. ຕາຍຫັ້ນເດ ສອງສາມໂຕພຸ້ນ. ໃສ? ນີ້. ຕາຍ. ຕາຍ ຍັງຈົນແຂງຈະແຕກ. ເອີຍ ຕາຍເບິດເນາະ. ຕາຍເບິດ. ໂອ້ ຂອງແທ້ ໂດດອອກແລ້ວ. ໂອ້ ນ້ຳມັນຕ່າງກັນ. ປັນສອງພູດນະ ປັນນີ້ ບໍ່ມີວຽກອີ່ຫຍັງ ຈຶ່ງບໍ່ໃຫ້ ບໍ່ປັນ. ຂ້ອຍບໍ່ໄດ້ວ່າເດ້. ໄວ້ນຳຊື່ໆ. ເອົາເລີຍ ເດັດເອົາແລ້ວ. ເອົາໃສ່ຖັງ. ເອີຍ. ໂອ້ໂຫ. ມີແຕ່ຄັກໆ ເຂົາກໍກະດູກ. ນີ້. ແໝ່ ໄປອີກແລ້ວ. ໃຈເຢັນ ພວກພີ່ ໃຈເຢັນ. ມັນກະດິນແຕ່ທຳອິດຫັ້ນແຫຼະ. ຍຸງຈັບໜ້າຜາກເຈັບຕີນແດ່. ເອີ ໂອ້ ຂະໜາດວ່າມັນອັນນັ້ນແລ້ວເດ້. ອ້າວ ຕົວນີ້ສີ່ແລ້ວບໍ່? ເອີເນາະ ເອີວ່າ. ຂະໜາດວ່າເອົາງຽງມັນອອກເລີຍ. ຈັບສີ່ຈ້ະ. ເອົາຕົວມັນສ່ຳກັນດີກວ່າ. ເອົາສ່ຳ. ສອງ ສີ່ ຫ້າ ສອງ ສີ່ ຫ້າ. ມາແມ່ ໂຕເອືອບ. ປັ້ນໃສ່ນີ້ ໂອ້ ເນາະ. ນີ້ ຜູ້ລະສ່ຳນີ້. ໄດ້ສອງ ສີ່ ຫົກ ແປດ ຜູ້ລະແປດໂຕ. ສອງ ສີ່ ຫົກ ແປດ ເກົ້າ. ໂອ້ ເອົາໂຕເກົ້າເນາະ ເຮັດ. ອ້າວ ເອົາແຫຼະ ມີແຕ່ໂຕສ່ຳເສົາເຮືອນ. ໂອ້ ປາດຸກ ອັນນີ້ບັງບະລຸ ມັນມັກ. ຜູ້ລະແປດ ຜູ້ລະເກົ້າເນາະ ບໍ່ລວມໂຕຕາຍ. ເອົາ ເຮົາກໍເກັບໃສ່ຄືກັນ. ໂອ້ ໄປເບິດສອງເລີຍ. ເຫຼັ້ນໃສ່ແນ່ໆ ຂ້ອຍຈັບເອົາເລີຍໄດ໋. ເອີ. ໂອ້ ຖືວ່າພໍສົມຄວນຢູ່. ໂອ້ ບໍ່ໄດ້ ມັນບໍ່ເຂົ້າ. ບໍ່ໄດ້ແລ້ວມັນ. ງຽງມັນກັບເຂົາຕັດ ມັນກໍແຫຼມຄືກັນເດ້. ໂອ້ ໂອ້ ນີ້ ປາດຸກເລືອກຈະໄດ້ວ່າເອົາແຕ່ໂຕນ້ອຍໆນີ້ ໂຕໃຫຍ່ໆຢູ່ນີ້. ເອີຍ. ເອົາ ລອບນີ້ ປາເອືອບກະໃສ່ຖົງຢາງເນາະ. ເອີ ຖົງຢາງ. ເອົາ ເຮົາກໍປັ້ນໄດ້ຢ່າງແຫຼມທີ່ຮຽບຮ້ອຍແລ້ວທຸກຄົນ. ເອົາ ຄລິບນີ້ບໍ່ມີຫຍັງຫຼາຍທຸກຄົນ ຊິຈົບໄວ້ສ່ຳນີ້ນະ. ຈະໄດ້ກໍຖ້າຕິດຕາມກັນຄລິບຕໍ່ໄປ ວ່າຊິໄປທາງໃດອີກ. ອາດຊິໄດ້ຂຶ້ນທາງໂຄກນຳບາດນີ້ ທາງນ້ຳນີ້ບໍ່ໄຫວນຳຄັນກິນຕີນ. ເອົາ ໂອເຄທຸກຄົນ ຖ້າຕິດຕາມຄລິບຕໍ່ໄປນະ. ເມືອກ່ອນບາດນີ້ ຖືວ່າແນວກິນເຮົາກະຜູ້ລະເຈັດແປດໂຕແຫຼະ ປານີ້ ແຕ່ວ່າມີແຕ່ໂຕລະດັບນະ.